ສະບາຍດີ ອ້າຍບຸນຫຼອດ ສະບາຍດີ ເນ່ ໂອ້ຍ ໜ້າຮັກກະເດາະ. ມື້ນີ້ໃຫ້ແມ່ເພິ່ນເດີ ຂອບໃຈເດີ ບໍ່ ຫຸນ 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 ຂອບໃຈເດີ ຂອບໃຈທາງນັ້ນໃຫ້ ນີ້ ຊິແບ່ງໃຫ້ ຍັງບໍ່ໝົດເທື່ອພີ່ນ້ອງເອີຍ ໄປເອົາຕື່ມກ່ອນ. ອັນນີ້ນະມອບໃຫ້ສາວລີຜູ້ດຽວເລີຍ. ມັນມີລູກເຮັດນີ້ຄືວ່າທ້ອງໃຫຍ່ແທ້. ມີ ຢ່າເອົາອອກເດີ ເອົາໄວ້ ອ້າຍລ້ຽງເດີ ອ້າຍຈະເອົາເງິນໃຫ້ເດີ. ຂອບໃຈເດີ ໂດຍ ໂດຍ ແນ່ ເພາະເພິ່ນຢາກກິນພິເສດ. ໂອ້ ຫວານໂອ ມັກອັນຫຍັງ? ມັກລຳໄຍ. ມາເບິ່ງຫໍເບິ່ງເຮືອນກ່ອນ. ໂອ້ ຕອນນີ້ກໍໃກ້ຊິອັນນັ້ນລະ ໃກ້ຊິຄຸງຝາແລ້ວ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ອ້າຍບຸນຫຼອດ ສະບາຍດີ ເນ່ ໂອ້ຍ ໜ້າຮັກກະເດາະ. ມື້ນີ້ອີ່ພໍ່ພາໄປຕະຫຼາດເດີ. ຂຶ້ນລົດອີ່ພໍ່ບໍ່? ໄປ ຂຶ້ນລົດເລີຍ. ໂອ້ ຮູ້ຄວາມແລ້ວເດ້ພີ່ນ້ອງເອີຍເນາະ. ນີ້ ໄປ ເຮືອນຫຼັງ. ມື້ນີ້ຖືວ່າສາວຕິກເພິ່ນໄດ້ໄປເຮັດວຽກພີ່ນ້ອງເອີຍເນາະ. ພີ່ລູກ ພີ່ລູກ ລູກ ລູກ ພີ່ລູກ ບຸນຫຼອດລູກ ຢ່າລູກ. ໂອ້ ຮູ້ຄວາມເລີຍພີ່ນ້ອງເອີຍ ໄປລູກ. ຮູ້ຄວາມວ່າໄປທາງໃດ ຮູ້ວ່າໄປລົດ ຮູ້ວ່າສະບາຍດີແລ້ວເດ້. ນີ້ເດ້ ອີ່ພໍ່ໃຄຫະ. ແມ່ຕິກໄປເຮັດວຽກເນາະ. ຂຶ້ນໄດ້ບໍ່ລູກ? ບໍ່ ອີ່ພໍ່ຊິຈົບກ່ອນຫະ. ໜຶ່ງ ສອງ ນັ່ງເດີ. ອັດຕຶກກ່ອນ. ຖືວ່າດີໃຈພີ່ນ້ອງເອີຍເນາະ ຖືວ່າບຸນຫຼອດນີ້ສອນໄດ້. ຊິຝຶກບຸນຫຼອດນີ້ແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ຖືວ່າຄລິບນີ້ກໍເປັນຄລິບທີ່ມີທາງທ່ານແມ່ເພິ່ນເນາະ ຄືແມ່ພັນພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍເນາະ ແມ່ເພິ່ນຈາກຝັ່ງໄທຈ້າ ຢູ່ຍະໂສເນາະ ແມ່ພັນ ມັນຊາມິດເບາະ ມີຫຍັງພີ່ນ້ອງເອີຍເນາະ ບ້ານທຸ່ງນາງ ທຸ່ງນາງໂອກ ຕຳບົນທຸ່ງນາງໂອກ ອຳເພີເມືອງ ຈັງຫວັດຍະໂສເນາະ. ຄືວ່າທາງຄຸນແມ່ພັນເນາະ ເພິ່ນສົ່ງເງິນມານີ້ພີ່ນ້ອງເອີຍ ຈຳນວນ 1,000 ບາດເນາະ ແນ່ 1,000 ບາດ. ແລ້ວເພິ່ນກໍແບ່ງໃຫ້ອັນອ້າຍບຸນມີ 500 ເນາະ ແລ້ວກໍໃຫ້ທາງແມ່ຍາຍແພດ ເພາະວ່າເພິ່ນຢາກກິນໝາກແຕງໂມ. ແມ່ພັນເດີ ເພິ່ນສົ່ງເງິນມາ 500 ບາດເດີ. ໄປຊື້ໝາກໂມໃຫ້ ລູກຈະໄປຊື້ໝາກໂມໃຫ້ເດີ. ຂອບໃຈເພິ່ນແດ່ ຂອບໃຈເພິ່ນແດ່ ຂອບໃຈເດີ. ບໍ່ ນົບ ໂອ້ ນົບ ນົບຂອບໃຈ ນົບແມ່ ໄດ້ກິນ ເອົາ ນົບຂອບໃຈ ນົບແມ່ ນົບ ນົບຂອບໃຈ ຂອບໃຈ. ເອົາ ແມ່ມີແດ່ ເພາະເພິ່ນຊື້ໃຫ້ກິນ ເອົາມາ ເອົາ ນົບເລີຍນຳກັນ ຂອບໃຈເນີ. ເດີ ລູກໄປຊື້ໝາກໄມ້ໃຫ້ກິນເດີ ເພາະເພິ່ນສົ່ງເງິນມາໃຫ້ເດີ. ເດີ ແລ້ວບຸນຫຼອດຫັ້ນບອກອີຕິກເດ້ ໄປວຽກມາແລ້ວກໍບອກວ່າ ໄປຊື້ເຄື່ອງນຳລູກບຸນນຳຊີ້ເດີ. ນັ້ນເດີ. ປານນັ້ນພີ່ນ້ອງເອີຍເນາະ. ຂອບອົກຂອບໃຈທາງແມ່ພັນເນາະ ຫຼືວ່າຍາຍພັນພີ່ນ້ອງເອີຍ ຈາກຍະໂສ ປະເທດໄທເຮົາພີ່ນ້ອງ ສົ່ງເງິນມາຈຳນວນ 1,000 ບາດເນາະ ໃຫ້ພວກເຮົາໄດ້ເປັນສະພານບຸນໃຫ້ພີ່ນ້ອງເອີຍ. ແນ່ ອ້າຍບຸນມີ ແນ່ ຂອບຄຸນຍາຍແດ່ ຂອບຄຸນເດີ ທຸໆແດ່. ນົບແດ່ລູກ ນົບແດ່ ນົບແດ່ ນົບແດ່. ນີ້ພີ່ນ້ອງ ຂອບໃຈ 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 ຂອບໃຈກ່ອນ ຂອບໃຈກ່ອນ ທຸໆ ອ້າຍບຸນຫຼອດຍັງເປັນ ຕົວເອງລະບໍ່ເປັນ ຕົວເອງຜູ້ນ້ອຍກວ່າຍັງບໍ່ເປັນ. ເອົາ ບັດເນີ້ຍເນາະ ອ້າຍບຸນຫຼອດເນາະ. ຂອບໃຈຕື່ມ ຂອບໃຈຍ່າເດີເນາະ ຂອບໃຈແມ່ຕູ້ເດີເນາະ. ແນ່ ຂອບໃຈຄືອ້າຍບຸນຫຼອດດູ ເອົາ ຢ່າຊົມເຊີຍ ທຸໆ ທຸໆ ທຸໆ. ເທີ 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 ເບິ່ງ ຈຳນວນເງິນທີ່ເພິ່ນຝາກມາເນາະ ພີ່ນ້ອງເນາະ ນີ້ ບ່າວບຸນນຳຖອນມາເປັນທີ່ຮຽບຮ້ອຍເນາະ ຈຳນວນ 1,000 ບາດ ພີ່ນ້ອງເອີຍເນາະ. ນີ້ ອັນນີ້ເປັນເງິນຂອງຍາຍພັນເຮົາ ພີ່ນ້ອງເອີຍເນາະ ທີ່ວ່າສົ່ງມາໃຫ້ບຸນມີ 500 ບາດ ແລ້ວກໍທາງຍາຍແພດ 500 ບາດ ລວມເປັນ 1,000 ບາດ ພໍເຮົາຈະໄປຊື້ອີ່ຫຍັງກໍພີ່ນ້ອງ ຖືກຢູ່ 300,000 ປາຍ ພີ່ນ້ອງເນາະ. ເຮົາກໍຈະໄດ້ໄປຊື້ອາຫານການກິນເປັນປະເພດໝາກໄມ້ ພີ່ນ້ອງເອີຍ ມາຢາຍໃຫ້ຜູ້ເຖົ້າເນາະ ແລ້ວກໍໃຫ້ສາວຫຼີ ພີ່ນ້ອງເອີຍ ເພາະວ່າສາວຫຼີນີ້ດຽວນີ້ເພິ່ນຢາກກິນໝາກໄມ້ເນາະ ກະບ່າວບຸນນຳຈະໄດ້ເງິນຈຳນວນ ບ່າວບຸນນຳຈະເພີ່ມ ພີ່ນ້ອງເອີຍເນາະ ເພາະວ່າ 500 ນັ້ນຈະໃຫ້ທາງອັນຍາຍແພດ ເພາະວ່າເພິ່ນມັກແຕງໂມ ເພິ່ນຢາກກິນນະເນາະ ພໍ່ກໍຈະໄດ້ຊອກ ຖ້າບໍ່ມີໝາກແຕງໂມກໍເອົາເປັນໝາກໄມ້ອື່ນ ແລ້ວກໍອ້າຍບຸນມີນີ້ກໍຈະໄດ້ອອກເງິນຊື້ໃຫ້ເອື້ອຍຫຼີແລ້ວນີ້ນະເນາະ. ເບິ່ງແກະຂີ້ດັງເດ້ ຂີ້ດັງບັກໃຫຍ່ ສາທຸ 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 ສາທຸໄວ້ ຂອບໃຈເດີເນາະ. ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ຂອບບຸນຂອບຄຸນທາງຍາຍພັນຫຼາຍໆເນາະ. ພວກເຮົາກໍຈະໄດ້ເດີນທາງ ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ເບິ່ງ ເບິ່ງ ເອົ້າ ຍາຍມີເພິ່ນມາຫຍັງພີ່ນ້ອງເອີຍ? ອີຫຍັງແມ່? ຊື້ກາເຟ. ໂອ້ ຊື້ກາເຟ ຂອງອີ່ແມ່ເດີ. ເອົາຂອງເຮົາເນຍ ໂອເຄເດີ ລູກໄປຊື້ໃຫ້ເດີ. ຂອບໃຈ ຂອບໃຈເດີ. ໂດຍ ໂດຍ ກາເຟ ຈິ້ວຊ່ວຍກັນເດີ. ອັນນີ້ແຫຼະພີ່ນ້ອງ ເປັນເງິນທີ່ວ່າພວກເຮົາບໍລິຫານເນາະ ທີ່ວ່າເຮົາໄດ້ຈ່າຍໃຫ້ຜູ້ເຖົ້າຜູ້ແກ່ ແລ້ວກໍມີຄົນມາບໍລິຈາກ ເຮົາກໍແບ່ງກັນພີ່ນ້ອງເອີຍ. ນັບດູເນາະ ເທົ່າໃດ? ຖົງກາເຟກະຖົງໜຶ່ງກະຖືກຢູ່ 60 ປາຍພັນບໍພີ່ນ້ອງເອີຍ. ບໍ່ພໍເຮົາກໍໄດ້ເພີ່ມແຫຼະ ບໍ່ເປັນຫຍັງ. ເບິ່ງນະບຸນ ສອງ ສາມ ສີ່ ຫ້າ ໂອເຄ ໄດ້ເພີ່ມ ບໍ່ເປັນຫຍັງເນາະ. ຈັ່ງຊີ້ແຫຼະພີ່ນ້ອງເອີຍ ຊື້ຂອງຢູ່ຂອງກິນ ບໍ່ແມ່ນແຕ່ເລັກໆນ້ອຍໆເດ້ພີ່ນ້ອງ ອອກໄປເທື່ອໜຶ່ງກໍຕ້ອງຫຼາຍ ຈະໄດ້ຊື້ປາດອກປາດຸກອີ່ຫຍັງໄວ້ໃຫ້ເຂົາເຈົ້າແດ່ເນາະ. ໄປ ເອົາ ບໍ່ຫຼິ້ນ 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 ຂອງແມ່ເຖົ້າ. ແນ່ໆໆ ບໍ່ເອົາ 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 ໄປ ໄປ ຂີ່ລົດແລ້ວ ຂີ່ລົດແລ້ວ. ຈັ່ງຊັ້ນລະພີ່ນ້ອງເນາະ ເພາະວ່າຈະໄດ້ດູແລແທນ. ໂອ້ ພີ່ນ້ອງເອີຍ ສາວຫຼີກໍຟື້ນຕົວບໍ່ທັນໄດ້ເທື່ອ ມື້ນີ້ເປັນມື້ທີສອງພີ່ນ້ອງເອີຍ ເຈັບແຂນ. ຖືວ່າມັນກໍ ເພິ່ນຈະໄປສຽບກໍຍັງຂອບອ້າຍ ນ້ອງບໍ່ທັນໄດ້ເທື່ອເດີ ນ້ອງເຈັບແຂນວ່າຊັ້ນເພິ່ນ. ແຕ່ວ່າເພິ່ນອັນ ເອົານັ້ນຫ້ຳອອກໄດ້ແລ້ວເນາະ ຄືວ່າຫວ່າງມີຄລິບໜຶ່ງບ່າວບຸນນຳໄດ້ໃຫ້ເຫັນເພິ່ນພັນເດ້ພີ່ນ້ອງເອີຍ ເຈັບຫຼາຍ. ແຕ່ມື້ນີ້ເພິ່ນເອົາອອກລະ ແລ້ວກໍມື້ວານນີ້ມີທາງທ່ານໝໍເພິ່ນ ບ່າວບຸນນຳແຈ້ງເນາະ ມີທ່ານໝໍເຂົ້າມາກວດເບິ່ງ ແລ້ວກໍເອົາຢາໃຫ້ກິນພີ່ນ້ອງ ເຈັບແທ້ໆເດ້. ບ່າວບຸນນຳໄດ້ ເພາະວ່າເຂົາເຈົ້າບໍ່ໃຫ້ຖ່າຍເນາະ ເພາະວ່າເຂົາເຈົ້າບໍ່ອະນຸຍາດໃຫ້ຖ່າຍ ເພາະວ່າເຂົາເຈົ້າບໍ່ໄດ້ໃສ່ເຄື່ອງແບບມານະພີ່ນ້ອງເອີຍ. ເພາະວ່າເພິ່ນວ່າຈະເປັນພາບພົດທີ່ບໍ່ງາມ ແຕ່ວ່າບ່າວບຸນນຳໄດ້ໂທປະສານທາງບ້ານເນາະ ບ້ານເພິ່ນກໍຈັດຄົນມາ ຈັດທ່ານໝໍແລະພີ່ນ້ອງ ໝໍປະຈຳບ້ານເນາະ ມາດູແລ ແລ້ວກໍເອົາຢາໃຫ້ກິນເປັນທີ່ຮຽບຮ້ອຍ. ດຽວນີ້ອາການກໍເລີ່ມດີຂຶ້ນພີ່ນ້ອງ ຈາກການທີ່ວ່າກະຊິແມ່ນຕີຫັ້ນແຫຼະພີ່ນ້ອງເອີຍເນາະ ຂອງບ່າວໄລຫັ້ນແຫຼະ. ດຽວນີ້ນາງ ບ່າວບຸນນຳລົມແລ້ວພີ່ນ້ອງ ແນວໃດລາວກໍບໍ່ເອົາພີ່ນ້ອງເອີຍ ແນວໃດລາວກໍບໍ່ເອົາ. ກໍບໍ່ຊ່າງຊິວ່າແລ້ວພີ່ນ້ອງເນາະ ເພາະວ່າເຂົາເຈົ້າຄູ່ກັນເອງເດ້ ແລ້ວເຂົາກໍເປັນຄົນເລືອກເອງ. ເຂົາເຈົ້າກໍບໍ່ໄດ້ຄຽດບ່າວບຸນນຳວ່າແຕ່ງງານອີ່ຫຍັງຕ່າງ ເພາະວ່າເຂົາເຈົ້າຢາກໄດ້ແບບນັ້ນ ແຕ່ວ່າມັນບໍ່ເປັນອອກມາດັ່ງທີ່ຄິດ ກະຖືວ່າໝົດເວນໝົດກຳເຂົາເຈົ້າໄປ. ແຕ່ກະລໍເບິ່ງຕອນທີ່ວ່າພາກລັດຂັ້ນເທິງເພິ່ນຊິມາພີ່ນ້ອງເອີຍເນາະ ມາລະດົມກັນຕື່ມກ່ອນ ແລ້ວກະລະດົມເບິ່ງພີ່ນ້ອງເປັນຈັ່ງໃດກໍຄ່ອຍວ່າກັນ. ແຕ່ວ່າຕອນນີ້ບ່າວບຸນນຳບັນທົງບໍ່ໄດ້ຫຍັງເລີຍ ແຕ່ວ່າສາວຫຼີລາວວ່າບໍ່ເອົາເນາະ ລາວວ່າເຈັບມາຄັ້ງທີຫົກແລ້ວພີ່ນ້ອງເອີຍ ລາວລາບແລ້ວລາວວ່າ ຈັ່ງຊັ້ນແຫຼະພີ່ນ້ອງ ລາວຢ້ານຜູ້ຊາຍແລ້ວຕອນນີ້ນະ ລາວບໍ່ຄືເກົ່າແລ້ວພີ່ນ້ອງເອີຍເນາະ. ຄ່ອຍວ່າຕາມແຕ່ລະເລື່ອງແຕ່ລະລາວ ຕາມແຕ່ລະເຫດການເນາະ. ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປ. ພີ່ນ້ອງເອີຍເນາະ ແລະແລ້ວເຮົາກໍໄດ້ເດີນທາງມາຮອດບ້ານຂອງບ່າວບຸນນຳ ແລະ ສາວນົກແລ້ວ. ຈະໄດ້ແວ່ຫຼິ້ນໜ້ອຍໜຶ່ງກ່ອນເດ້ພີ່ນ້ອງເອີຍເນາະ ແວ່ເບິ່ງໜ້ອຍໜຶ່ງກ່ອນ. ຈະໄດ້ອ້າຍບຸນມີ ເຮີ້ຍ ເປັນຈັ່ງໃດ? ວ້າ ເອີ ອ້າຍບຸນຫຼອດນີ້ ອູ້ ເອົາຊົມເຊີຍເດ້ ຊົມເຊີຍ ຊົມເຊີຍ. ຈະເປັນສອງຄົນນີ້ແຫຼະໄດ້ມານອນນີ້ນະ. ນີ້ພີ່ນ້ອງເອີຍເນາະ ກໍຖືວ່າໜ້ອຍເລີ່ມຊິແລ້ວລະ ເລີ່ມກໍ່ແລ້ວ ເລີ່ມຫຍັງຕ່າງແລ້ວພີ່ນ້ອງເອີຍ. ໄປ ຈະໄດ້ເຂົ້າໄປເບິ່ງໝໍ້ກ່ອນ ມາກາຍແລ້ວກໍໄດ້ເບິ່ງກ່ອນພີ່ນ້ອງເອີຍ. ເຮີ້ຍ ຊົມເຊີຍແປະແປະ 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 ຊົມເຊີຍແປະແປະ. ຊົມເຊີຍ ເຊີຍດີໆ ຊົມເຊີຍ ຊົມເຊີຍ ໄປເບິ່ງກ່ອນພີ່ນ້ອງເອີຍເນາະ ກ່ອນຊິໄປທາງໃດກໍໄດ້ ມາເບິ່ງຫໍເບິ່ງເຮືອນກ່ອນ ໂອ້ ຕອນນີ້ກໍໃກ້ຊິອັນນັ້ນລະ ໃກ້ຊິຄຸງຟ້າແລ້ວ ອຸ້ມເອົາອ້າຍບຸນຫຼອດລົງເດີ ບຸນຫຼອດ ດຽວອີ່ພໍ່ຊິໄປຢູ່ທາງນັ້ນເອົາລູກ ໂອ້ ພີ່ນ້ອງເອີຍ ເຂົາເປີດເພງເນາະ ເຂົາເປີດເພງ ຈັ່ງຊັ້ນແຫຼະພີ່ນ້ອງເອີຍ ຄືຈະໄດ້ເຂົ້າໄປເບິ່ງຫໍເບິ່ງເຮືອນກ່ອນເນາະ ເຂົາເຈົ້າເປີດເພງ ມັນຖ່າຍບໍ່ໄດ້ພີ່ນ້ອງເອີຍ ຕິດລິຂະສິດເນາະ ພີ່ນ້ອງເອີຍ ແລ້ວເຮົາກໍໄດ້ເດີນທາງມາຮອດນີ້ ໂອ້ ອ້າຍບຸນຫຼອດ ກໍຖືວ່າອັນນັ້ນພີ່ນ້ອງເອີຍ ຢູ່ບ້ານອັນບ່ອນຢູ່ຫັ້ນສຳວ່າບໍ່ມີເນາະ ເຮົາກໍຈະໄດ້ມາເອົາຢູ່ພີ້ແຫຼະ ໄປ ຈະເອ ມີໝາກໂມບໍ່? ໂດຍ ໂອ້ ບໍ່ມີນີ້ ຮັລໂຫຼ ຈັກຫົ່ມຢູ່ວ່າ ໂລດຫົ່ມ ໃຫ້ ຍ່າງເລີຍນີ້ ຍ່າງແລ້ວ ຍ່າງເດ້ ຍ່າງແລ້ວເນາະ ປີປາຍ ເອີຍ ປີປາຍແລ້ວນີ້ ໂດຍ ໄປແລ້ວ ປີກັບເດືອນໜຶ່ງ ພໍດີເຕັມເດືອນ ພໍດີເຕັມເດືອນມື້ນີ້ເນາະ ພໍດີ 1 ປີກັບ ໄປບາດນີ້ ມີໝາກໝອກໝາກໄມ້ ເອົາໝົດແຫຼະ ເອົາອັນໂຕອັນນີ້ເດ້ ເອົາມາ ເອົາມັນຄົບເທົ່າໃດກໍນ້ອງ 500 ບາດຖືກເທົ່າໃດກໍ 500 ບາດ 500 ບາດຖືກຢູ່ ໄລ່ 3 ແສນຊ້ຳເນາະ 3 ແສນ ອັນນີ້ມັນຫຍັງເນົ່າ ມັນບໍ່ເນົ່າ ເນົ່າຕິ ມັນເນົ່າເນາະ ເອົາອັນນັ້ນກໍໄດ້ ໂອ້ ບໍ່ ເອົາໄປນັ້ນ ມາ ເອົາໝາກມ່ວງ ເອົາໝາກກ້ຽງ ໝາກລຳໄຍເຂົາກໍກິນບໍ່ຫື? ກິນ ກິນເນາະ ໄດ້ລວມມັນຖືກຢູ່ 3 ແສນຊະ 500 ຜູ້ສັ່ງເຮັດ ລາວເອົາໝາກໄມ້ 3 ແສນນີ້ ໂດຍ ເອີຍ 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 ຈັ່ງຊັ້ນລະພີ່ນ້ອງເນາະ ພົບກັນຕອນຕໍ່ໄປເນາະ ວ່າຈະມີໝາກມີຫຍັງແດ່ ເຮົາຄ່ອຍມາເບິ່ງກັນພີ່ນ້ອງເອີຍ ໂອ້ ສາວຕິກຄັນມານີ້ກິນອັນນ້ຳປັ່ນເດ້ ເພິ່ນຢາກກິນນ້ຳປັ່ນກໍສາວຕິກນະ ມັກນ້ຳປັ່ນຂະໜາດ ບຸນຫຼອດ ເກີດປີກາຍປີນັ້ນ ໂດຍ ວັນທີ 2 ນີ້ກໍໄດ້ຄົບ 2 ປີແລ້ວນີ້ ພໍດີທາງເອື້ອຍວີເນາະ ເພິ່ນຊິຈັດວັນເກີດໃຫ້ພີ່ນ້ອງເອີຍ ອ້າຍບຸນຫຼອດປີນີ້ ມື້ວັນທີ 2 ເດືອນ 5 ເນາະ ຄົບຮອບ 2 ປີ ເອົາ ມັນໄດ້ 3 ແສນເລີຍເນາະ ແມ່ນບໍ່ 500 ບາດ ດຽວນີ້ຖືກເທົ່າໃດວະ ເນາະ ປະມານນີ້ແຫຼະເນາະ ໄລ່ ເອົາໝາກມ່ວງ ເອົາໝາກມ່ວງ ໝາກລຳໄຍ ໄລ່ເອົາ 3 ແສນເລີຍ 2 ແສນສູນ ຄືອີ່ຫຼີວ່າ ເຫັນໃນຄລິບ 2 ແສນສູນ ນີ້ແຫຼະ ຕິດແລ້ວດຽວນີ້ນະ ໄປໃສກໍໄປນຳລະ ຈະໄດ້ເຂົ້າໂຮງຮຽນແທ້ໆແຫຼະ ແມ່ນແຫຼະ ໄຫ້ນຳລົດນະ ຕິດລົດນີ້ກໍໄຫ້ຂຶ້ນແຫຼະ ໂອ້ຍ ເອີຍ ເຂົາວ່າຜູ້ໃດກໍວ່າຫົວລ້ານຄືພໍ່ນີ້ ເຂົາວ່າ ຫົວລ້ານຄືພໍ່ນີ້ເນາະ ເປັນນາຍ ເປັນນາຍຫົວລ້ານຄືພໍ່ເນີ້ຍ ເປັນນາຍຕົງເລື່ອງເລີຍ ນາຍຄາປ້າຕິ ເປັນນາຍຄາປ້າ ຕົງເລື່ອງນັ້ນນີ້ ລົມເພິ່ນ ພີ່ນ້ອງເອີຍ ແລ້ວເຮົາກໍເບິ່ງຈ່າຍເງິນກ່ອນເນາະ ເບິ່ງ ອັນນີ້ ຂອງໂຕນີ້ຖືກຢູ່ 3 ແສນເທົ່າໃດເກາະ 3 ແສນ 50 3 ແສນ 50 4 ແສນ ອັນນີ້ເປັນຂອງສາວລີພີ່ນ້ອງ ພິເສດເນາະ ເພາະວ່າສາວລີເພິ່ນຄືຊິມີອາການມີນ້ອງພີ່ນ້ອງເອີຍ ເພິ່ນຢາກກິນເນາະ ກໍໄດ້ຊື້ໃຫ້ເພິ່ນ ອັນນີ້ຂອງສາວລີໂດຍສະເພາະ ຖືກແສນໜຶ່ງ ແລ້ວລວມຖືກເທົ່າໃດທັງໝົດເນາະ 455,000 ໂອ້ ຍັງບໍ່ພໍເທື່ອພີ່ນ້ອງເອີຍເນາະ ເອົາຂຶ້ນເລີຍ ອັນນັ້ນ 4 ແສນແລ້ວເນາະ ຍັງຕື່ມ 55 ເນາະ 50 ກໍໄດ້ຕິ ຫຼຸດຈາກ 5,000 ເນາະ ເອົາ ດຽວເອົາໄວ້ນັ້ນເລີຍກໍໄດ້ ໂອ້ ໂທ້ໆໆ ພີ່ນ້ອງເອີຍ ລົດກໍບໍ່ໄດ້ລ້າງ ຂຶ້ນໆລົງໆ ຈັ່ງຊີ້ແຫຼະພີ່ນ້ອງເຮົາ ອ້າຍບຸນລອດບໍ່ຕ້ອງຢຽບເດີລູກເດີ ພີ່ນ້ອງ ເອົາເງິນຕື່ມກ່ອນເນາະ ເອົາເງິນກີບອອກມາກ່ອນ ໃຫ້ນ້ຳ 55 ສອນ 50 ຖອນເງິນ 50 ເດີ ອັນນີ້ເປັນບ່ວງຂອງອັນທີ່ວ່າທາງແມ່ພັນເນາະ ຫຼືວ່າຍາຍພັນເພິ່ນເປັນຄົນຊ່ວຍພີ່ນ້ອງເອີຍເນາະ ຈຳນວນ 500 ບາດພີ່ນ້ອງເອີຍ ອັນນີ້ກະຂອງສາວລີນີ້ເຮົາຊື້ເປັນພິເສດໃຫ້ເພິ່ນ 100,000 ກີບ ຂອງສາວລີໃຫ້ລະ ໃຫ້ແລ້ວ ອັນນີ້ບວກຫັ້ນແຫຼະເນາະ ລາຍຈ່າຍນີ້ຍັງແຕ່ອັນນີ້ ອັນນີ້ກັບຂອງບຸນຫຼອດນີ້ແມ່ນບໍ່? ເອ ບຸນຫຼອດນີ້ເອົາຫຍັງມາຕື່ມເດີ? 40 40 ເອົາຂະໜົມໃຫ້ອັນອ້າຍບຸນຫຼອດຕື່ມ 10 ພັນ ເອົາໄດ້ອອກມາເບິ່ງ. ນີ້ພວງໂຕນີ້ພວງເທົ່າໃດ? ອັນນີ້ພວງເທົ່າໃດ? ຕົວລະພັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອ້າວ ພໍດີ ພໍດີ 10 ພັນ. ໃຫ້ບຸນຫຼອດ ກຽມເດີ ກຽມຖ້າເບິ່ງເດີ ເບິ່ງຄວາມໜ້າຮັກຂອງອ້າຍບຸນຫຼອດ ອ້າຍບຸນຫຼອດລູກ. ເບິ່ງລົດເນາະ ກຽມເອົາອັນນັ້ນນຳ ເອົາ ບໍ່ ຢ່າໄປມອງເພິ່ນ ຢ່າໄປມອງເພິ່ນລູກ. ເພິ່ນເອົາ ໂອ້ ເພິ່ນເບິ່ງລົດ ເພິ່ນເບິ່ງລົດຢູ່. ເອົາລູກ ເອົາຂະໜົມ ເອົາ ຂອບໃຈເພິ່ນເດີ ຂອບໃຈກ່ອນ ເຮັດຈັ່ງໃດ ເຮັດຈັ່ງໃດ ຂອບໃຈເດີ ຂອບໃຈເດີ ຂອບໃຈ. ກຳລັງຈັບ ໂອ້ ເບິ່ງຢ່າລູກ ອັນນີ້ຖິ້ມແລ້ວກໍແລ້ວ ມັນອ້ວຍນີ້ ຈັບມາແຕ່ກີ້. ເອົາ ຂອບໃຈແມ່ເພິ່ນເດີ ຂອບໃຈເດີ ບໍ່ຮູ້ໂນ ຮູ້ໂນ ນູ້ນ ຮຸນ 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 ຂອບໃຈເດີ ຂອບໃຈທາງນັ້ນ. ໂອ້ ຊີວິດ ໂອ້ ເຈົ້າກອງ ເພິ່ນງຶດລົດພີ່ນ້ອງເອີຍ ພຸ້ນນະ ລົດແລ່ນ ໂອ້ ລົດແລ່ນມາແຕ່ໄທເດ້ພີ່ນ້ອງເອີຍ. ໂດຍ ຂອບໃຈນ້ອງຄືກັນ. ພີ່ນ້ອງເອີຍເນາະ ພໍ່ກໍຈະໄດ້ ລູກ ຂຶ້ນລົດເລີຍ. ອັນນີ້ແຫຼະຜູ້ສືບທອດຂອງພໍ່ຕອງເລື່ອງຜູ້ຕໍ່ໄປພີ່ນ້ອງເອີຍ. ຂຶ້ນໄດ້ບໍ່ລູກ? ຂຶ້ນໄດ້ ເອົາ ຈຸ່ມຂຶ້ນເດ້. ໄປ ໄປໃສ່ຕິດລົດນີ້ໃຫ້ນຳເດ້ ດຽວນີ້ ຂຶ້ນໄດ້ບໍ່? ຕິດລົດ. ໄປວຽງຫາກໍມານີ້ ໄປນຳນີ້. ແມ່ນລະ ແມ່ເພິ່ນເອົາໄປເດ້. ແມ່ເພິ່ນໄປຂຸດຫີນປູນ ລູກຢ່າ ແມ່ເພິ່ນໄປຫຍັງນຳ? ມື້ນີ້ນະ ບໍ່ວ່າໄປຫຍັງ ໄປຂຸດຫີນປູນ ເຮັດແຂ້ວຂາວ. ເພິ່ນຢາກແຂ້ວຂາວ ມີຜູ້ສະໜັບສະໜູນ ເພິ່ນອັນນັ້ນ ໄປ ບາດນີ້ ເອົາ ຈັ່ງຊັ້ນເດີ ນ້ອງກັບກ່ອນ. ຂອບໃຈຫຼາຍພີ່ນ້ອງເອີຍເນາະ ໄປ ເດີນທາງກັບກັນບາດນີ້. ພີ່ນ້ອງ ແລ້ວເຮົາກໍໄດ້ເດີນທາງມາຮອດບ້ານພໍ່ຕອງເລື່ອງເຮົາແລ້ວ. ໂອ້ ພີ່ນ້ອງເອີຍ ລືມໝົດແທ້ວ່າເງິນແມ່ເຖົ້າມີນະແມ່ ຊື້ກາເຟນະພີ່ນ້ອງເອີຍ. ຕາຍ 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 ເຮັດຈັ່ງໃດຕົວະລາວວະ. ມື້ແລງເຮົາອອກໄປເອົາຕື່ມເອົາ. ອ້າຍບຸນຫຼອດເພິ່ນກໍກິນນ້ຳປັ່ນ ມັນສາຕິກກໍໄປອາບນ້ຳ ໄປ. ສາວລີ ສາວລີ ລົງມາເອົາໝາກໄມ້ເດີນ້ອງ ອ້າຍຊື້ໝາກໄມ້ໃຫ້. ເອົາໄປ ຫູຫູ ເບິ່ງ ຊິໄດ້ຈັບວະ. ໂອ້ ເບິ່ງ ໂອ້ ພີ່ນ້ອງເອີຍ ຫຼາຍເດ້ເນາະ. ເບິ່ງ ເອົາສອງລອບກ່ອນ ມາເອົາໄປປະນະ ເຂົາເຈົ້າແບ່ງກັນເອົາເນາະ. ຊິແບ່ງໃຫ້ເດີ ປານນີ້ຊິແບ່ງໃຫ້ ນີ້ ຊິແບ່ງໃຫ້ ຍັງບໍ່ໝົດເທື່ອພີ່ນ້ອງເອີຍ ໄປເອົາຕື່ມກ່ອນ. ສາວລີ ເອົາໝາກໄມ້ມາໄດ້ໄວ. ອັນນີ້ຂະໜົມອ້າຍບຸນຫຼອດ. ເອີຍ ໂອ້ ຂະໜົມອ້າຍບຸນຫຼອດຍັງອັນຖົງໜຶ່ງກໍ ນີ້ນ້ອງ ເອົາຄ່າກອງໃຫ້ເດີ ນີ້ໆໆ ສາວລີ ຈະໄດ້ແບ່ງໃຫ້ໜ້ອຍເນາະ ແບ່ງໃຫ້ເຂົາເຈົ້າ. ເອີຍ ນີ້ໝາກໄມ້ ແບ່ງໃຫ້ພໍ່ຕູ້ຈັນເດ້ເນາະ. ຍັງຂະໜົມອ້າຍບຸນຫຼອດ ໃຫ້ໄປນຳອ້າຍ ເພິ່ນໃຫ້ໄປນຳພໍ່ແດ່ວ່ານະ. ຈ້າ ກາເຟມື້ແລງລະລູກລືມເດີ ເງິນຍັງຢູ່ໃນລົດຫັ້ນ. ອໍ ລືມແລ້ວວ່າ. ອັນນີ້ນະ ມອບໃຫ້ສາວລີຜູ້ດຽວເລີຍ. ບໍ່ແມ່ນມີລູກເຮັດໃນເຄືອທ້ອງໃຫຍ່ແທ້. ມີ ຢ່າເອົາອອກເດີ ເອົາໄວ້ ອ້າຍລ້ຽງເດີ ອ້າຍຈະເອົາເງິນໃຫ້ເດີ. ໂດຍ ຂອບໃຈເດີ ໂດຍ ໂດຍ ນີ້ ເອົາເພິ່ນຢາກກິນພິເສດ. ມາງ່າຍໆ ເອົາບໍ່? ເອົາ ອ້າຍ ເອົານີ້ ມາ ເອົາແລ້ວກໍອ້າຍຊິແບ່ງໃສ່ຖົງໃຫ້. ເຮົາດູແລເພິ່ນພິເສດ ດຽວນ້ອງນີ້ນະ. ຂອບໃຈເດີອ້າຍ. ໂດຍ ໝາກມ່ວງໃຫ້ພໍ່ແລ້ວເນາະ. ມາ ອັນນີ້ນີ້ ໃຫ້ອັນ ແມ່ນ້ອງບີ ໂດຍ ກິນລະເປືອກມັນນະ ໄປຖິ້ມໃສ່ນີ້ດີໆເດີ ໃສ່ນັ້ນດີໆເດີ ນີ້ ເປັນຢ່າງນີ້ ແບ່ງຕັກໃຫ້ແມ່ເຖົ້າເພັດກ່ອນ ຫ້ອງເລີຍຊະ ອັນນີ້ເອົາໄວ້ບຸນລອດ ອັນນີ້ລູກ ອັນນີ້ອີ່ພໍ່ເອົາໄວ້ໃຫ້ນີ້ຫາເດີ ສາລີໄດ້ແລ້ວເນາະ ໝາກນີ້ເນາະ ຊິແບ່ງພໍ່ເຖົ້າຈັນແດ່ ນີ້ ອັນນີ້ພໍ່ເຖົ້າຈັນ ມາ ໂອ້ຍ ເພິ່ນໂດດໄປແນວນັ້ນ ນີ້ ມາ ພໍ່ເຖົ້າຈັນ ເອົາໄວ້ນີ້ໃຫ້ ສາລີ ເຮົາແບກເອົາຢູ່ນີ້ເນາະ ໄອ້ຊະ ຕົວນີ້ໃຫ້ເດີ ນີ້ນະ ເອົາຕະລັນພໍ່ນຳເນາະ ແມ່ໄປທ່ຽວຜູ້ບ່າວເດ້ ເທື່ອກໍອອກໄປຕະຫຼາດປະເລີຍເນາະ ບຸນຫຼອດເນາະ ບໍ່ເປັນຫຍັງເນາະ ບຸນຫຼອດ ຂຶ້ນມານັ່ງພີ້ເນາະ ອັນນີ້ໃຫ້ພໍ່ເຖົ້າຈັນກ່ອນ ອັນນີ້ ເອົາ ນ້ອງກິນອັນນີ້ ແລ້ວເອົາໄອ້ນົກໜ້ອຍໜຶ່ງເດີເນາະ ເອົາໄອ້ນົກນີ້ ອັນນີ້ ນ້ອງກິນຕົວນັ້ນໃຫ້ ອັນນີ້ໃຫ້ໄອ້ນົກ ນົກ ນີ້ ໂອ້ຍ ຫວານໂອ ໝາກອັນຫຍັງ ໝາກລຳໄຍ ເບິ່ງເດີ ນີ້ ສອງຄົນກິນນີ້ເລີຍກໍໄດ້ເນາະ ກິນລະຊາດນີ້ເດີ ໄປມ້ຽນ ອັນນີ້ຄືເນື້ອໄປມ້ຽນໄວ້ ນີ້ໃຫ້ ໄປ ລຸກຂຶ້ນໄປນັ່ງເທິງໄປ ໄປນັ່ງນຳແມ່ໄປ ນີ້ໄວ້ນີ້ ອັນນີ້ເອົາໄວ້ນີ້ ຕົວນີ້ ອັນນີ້ພໍ່ເຖົ້າຈັນ ນີ້ ໂອ້ ກໍຂໍກິນນຳເດີ ສອງຜົວເມຍຜູ້ລະໜ່ວຍ ຜູ້ບໍລິຫານ ອັນນີ້ນະ ອັນນີ້ພໍ່ເຖົ້າຈັນຢູ່ນີ້ ກິນແດ່ພີ່ນ້ອງເອີຍ ບໍ່ກິນກໍບໍ່ໄດ້ເດ້ ນີ້ ເອົາ ເປັນຫຍັງຄືຂະໜົມ ເອົ້າ ໄອ້ບຸນຫຼອດຢາກໄດ້ ອ້າວ ອັນນີ້ເດີ ໂອ້ ພໍ່ເຖົ້າຈັນເບິ່ງ ເອົາສອງອັນຊະເນາະ ພໍ່ເຖົ້າຈັນນະເນາະ ເຮົາມີຫຼາຍອັນລະ ນີ້ພໍ່ເຖົ້າຈັນ ນີ້ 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 ອັນນີ້ພໍ່ເຖົ້າຈັນ ອ້າວ ອັນນີ້ຂີກອີກແລ້ວ ຂີກກໍແມ່ນຂອງກຳມະການແລ້ວນັ້ນ ໝົດລະ ສອງໜ່ວຍ ໂອ້ ກໍພໍດີເນາະ ຜູ້ລະໜ່ວຍເນາະ ສະໜຸກໜ້ອຍໜຶ່ງ ເຮົາໜ້ອຍໜຶ່ງ ອັນນີ້ກໍສະໜຸກ ໃຫ້ເຈົ້າແດ່ເນາະ ນີ້ເພິ່ນກໍຮູ້ເດ້ພີ່ນ້ອງ ອັນນີ້ໃຫ້ອີຈັນ ອັນນີ້ນະ ເອົາຢ່າ ເອົາໄວ້ເນີນົມ ຢ່າມັນເຖາະ ເອົາ ນ້ອງນົກ ຂໍເດີ ຍາຍພັນເດີ ໃນເຖົ້າກໍໄດ້ສ່ຳນີ້ເນາະ ນີ້ ມີໝາກແອບເປິ້ນສອງໜ່ວຍ ໝາກມ່ວງສອງໜ່ວຍ ແລ້ວກໍໝາກໃຫຍ່ໜ້ອຍໜຶ່ງເນາະ ກະນັ້ນກໍໃຫ້ເຂົາເຈົ້າໝົດ ໂອ້ ອັນນັ້ນໄປຍັດໃສ່ນົມຕົວເອງ ຂອບໃຈເດີ ເດີ ຂອບໃຈເດີເນາະ ອັນນີ້ແຫຼະ ພາກັນກິນນີ້ເດີ ຮະ ຫຼາຍໂພດອ້າຍ ເອົ້າ ໂອ້ ເອົາໄວ້ກິນໂລດ ເອົາໄວ້ກິນໂລດ ບໍ່ ເອົາໄວ້ນີ້ ແບ່ງໝົດລະ ເອົາໄວ້ໂລດ ເອົາໄປ ເອົາໄວ້ກິນໂລດ ກິນມີມານຫັ້ນ ເນາະ ນ້ອງມີມານບຳລຸງໂລດ ເປັນຢາ ນີ້ ກິນມື້ນີ້ເບິດແລ້ວກໍຈົ່ງໄວ້ມື້ໜ້າ ຈົ່ງມື້ອື່ນ ແລ້ວອັນຕອນນ້ອງມີມານນ້ອງກໍຢາຄືກັນ ເປັນຕອນມີມານນ້ອງກໍຢາ ໂອ້ ອັນນີ້ຄືແລ້ວເນາະ ນ້ອງມີມານຄືຊ່ຳເອື້ອຍນີ້ຫັ້ນ ນ້ອງໄປຕັດນ້ຳເດືອຍ ແລ້ວກໍໄປຫັກກະໂຫນຫັ້ນ ນ້ອງມີມານກ່ອນພຸ້ນ ເນາະ ນັ້ນແຫຼະກໍໄປຕັດຈາງເຂົາເນາະ ນີ້ແກະບັກງາມ ແລ້ວກໍຂາວຊີໆເດີ ສາວແຫຼງເດີ ສາວແຫຼງຊີໆໆໆ ທູໆໝົດເລີຍ ນີ້ງາມບໍ່ງາມລະ ເອົາ ແມ່ເຖົ້າແພດບໍ່ຢາກກ່ຽວຂາວເດີນີ້ ນະ ເດີ ອາດຈະເອົາອັນນີ້ໄປໃຫ້ອັນພໍ່ເຖົ້າຈັນກ່ອນເດີ ໂອ້ຍ ອ້າຍ ອັນນີ້ກໍເອົາໄປກິນເດີ ນັ້ນລະເນາະ ນີ້ພີ່ນ້ອງເອີຍ ອັນນີ້ກໍຂອງພໍ່ຈັນເນາະ ຂອບໃຈ ແບ່ງກັນເນາະພີ່ນ້ອງເອີຍ ແຕ່ວ່າແມ່ຍາຍເພິ່ນສົ່ງມາໃຫ້ທາງຍາຍແພດນີ້ແຫຼະພີ່ນ້ອງເອີຍ ແຕ່ວ່າບ່າວບຸນນຳຂໍອະນຸຍາດແບ່ງປັນກັນໝົດທຸກຄົນເນາະ ນີ້ ເຮົາກໍໄດ້ໜ້ອຍກວ່າໝູ່ນີ້ ບໍ່ແມ່ນເອົາມາຈາກຊັ້ນຈັກຊີເດ້ເນາະ ອ້າຍບຸນມີ ອ້າຍບຸນມີ ຫວານແຊບນະ ຂອບໃຈເດີເນາະ ຂອບໃຈເດີ ຢ່າລູກ ຢ່າ ໂອ້ ບຸນມີບໍ່ຄຳຮູ້ຄືອີບຸນຫຼອດ ອັນນີ້ກະກິນແລ້ວພາກັນມ້ຽນເດີ ໂອ້ ພຸ້ນນະ ອັນນີ້ມາເພິ່ນວ່າຍັດໄວ້ໃນນົມພຸ້ນນະ ແລ້ວກະອັນນີ້ເອົາໄປມ້ຽນນ້ອງເດີ ເອົາໄວ້ກິນເດີນ້ອງນະເດີ ກິນໂລດນ້ອງນະ ກິນໃຫ້ມັນອີ່ມໆນ້ອງເອີຍ ແໜ ທ້ອງກະເບັ່ງແທ້ພີ່ນ້ອງເອີຍ ເມື່ອຍບໍ່ນີ້ ເມື່ອຍຢາກຫຼັບຕະຫຼອດບໍ່ ແມ່ນແຫຼະ ອ້າຍເມື່ອຍ ແລ້ວເປັນຈັ່ງໃດແຂນນະ ເຈັບເຊົາແລ້ວ ເຊົາແລ້ວອ້າຍ ເບິ່ງນີ້ນະເນີ ກຳລັງເຊົາອ້າຍ ກຳລັງເຊົາ ໂດຍ ເຮັດວຽກບໍ່ໄດ້ເທື່ອນີ້ ບໍ່ໄດ້ເທື່ອອ້າຍ ບໍ່ໄດ້ເທື່ອ ມື້ອື່ນກ່ອນເນາະ ໂດຍ ມື້ອື່ນແລ້ວຈຶ່ງໄປປູກມັນເອົາເນາະ ມື້ອື່ນໄປເຊັດ ປູກຫັ້ນ ຕະບັນເທິງຫັ້ນ ເຊັດຂຸດເອົາ ແມ່ນແຫຼະ ບັດນີ້ເຮົາຂຸດເອົາບັດນີ້ ຂຸດເອົາ ເຊັດ ກະວ່ານ້ອງດີແຂນແທ້ໆກ່ອນຈຶ່ງໄປເດີ ໂດຍ ບໍ່ໄດ້ບັງຄັບນ້ອງເອີຍ ຄ່ອຍເຮັດຄ່ອຍໄປ ແລ້ວດຽວນີ້ອ້າຍ ມື້ວັນສຸກອ້າຍກໍເອົາຄົນງານມາຊ່ວຍສອງຄົນ ສອງຄົນ ເປັນຫຍັງດອກເດີ ເພາະ ນັ້ນແຫຼະ ເບິ່ງ ໄປຫາພະຈັນກ່ອນພີ່ນ້ອງເອີຍ ຄືວ່າແຫຼະພີ່ນ້ອງເອີຍ ບ່າວບຸນນຳຕອນນີ້ໄດ້ຊອກຄົນໄດ້ແລ້ວພີ່ນ້ອງເອີຍ ມາແຕ່ນະຄອນຫຼວງພະບາງເນາະ ຄືວ່າໄດ້ຢູ່ສອງຄົນ ອາຍຸ 15 ປີ ເພດຊາຍເນາະ ເຂົາເຈົ້າກໍເຄີຍຜ່ານງານມາ ເຮັດກ່ຽວກັບອັນອີ່ຫຍັງເກາະ ງານກໍ່ສ້າງແລ້ວເນາະ ເຂົາເຈົ້າມາ ເຂົາເຈົ້າຕິດຕໍ່ຫາວ່າຢາກມາຂໍເຮັດວຽກນຳເນາະ ແລ້ວກະໂອເຄ ມາກະມາ ມາລອງເບິ່ງ ບ່າວນຳກະຈະໃຫ້ເດືອນລະ 3 ລ້ານຕໍ່ຄົນພີ່ນ້ອງເອີຍ ເພາະເຮົາຫຼາຍມັນກະບໍ່ລ້ອນ ເດືອນໜຶ່ງກະຖືກຢູ່ 6 ລ້ານປາຍ 6 ລ້ານ 6 ລ້ານກະທຽບເງິນກີບກໍປະມານໝ່ອງ 10,000 ເລີຍພີ່ນ້ອງເອີຍເນາະ ເງິນບາດຖືກຢູ່ປະມານ 10,000 10,000 ບາດ ໂອ້ຍ ບຸນມີໃຫ້ຫ້າແລ້ວ ໃຫ້ຜູ້ລະ 5,000 ພີ່ນ້ອງເອີຍເນາະ ຈັ່ງຊັ້ນລະ ເຮົາກໍບໍ່ມີເງິນເດ້ ອາໄສເງິນນີ້ແຫຼະ ໂອ້ ແມ່ຊ່າງເພິ່ນນອນ ໂອ້ ນອນສະບາຍແທ້ ເຢັນແທ້ແລ້ວນີ້ ເອົາ ມາໃໝ່ເດີ ເອົາໄວ້ກິນເດີ ມັນຕິດມາເດີ ເອີ ຂອບໃຈລາວ ກິນແລ້ວເກັບໃສ່ດີໆເດີ ຢ່າໄປສະໄປສາ ຢ່າໄປຖິ້ມແນວນີ້ເດີ ໃສ່ນີ້ແລ້ວກໍໄປມ້ຽນໃສ່ອັນບ່ອນຖິ້ມຂີ້ເຫຍື້ອຫັ້ນເດີ ເອົາລູກນັ່ງກິນດູ ແຊບບໍ່? ນີ້ກໍມີຫຍັງໃຫ້ເພິ່ນຈັ່ງຊີ້ແຫຼະພີ່ນ້ອງເອີຍ ພໍຕື່ມຈັກໜ້ອຍກໍແລ້ວເຮືອນຄົວກໍຊິແມ່ນ ຈັດການການກິນເຂົ້າຢູ່ພື້ນພີ່ນ້ອງເອີຍເນາະ ກໍຖືວ່າຫຼັງທີໜຶ່ງໄດ້ຍິນຂ່າວດີແລ້ວເດ້ພີ່ນ້ອງເອີຍ ມີທາງພີວີເນາະ ເພິ່ນຊິສະໜັບສະໜູນໃນການທີ່ວ່າເທພື້ນລະ ຫຼັງທີໜຶ່ງ ຫຼັງຊາວຕິກ ພໍມີບຸນຫຼອດເດ້ພີ່ນ້ອງເອີຍເນາະ ຢາກໃຫ້ບຸນຫຼອດຂີ່ລົດ ແລ້ວກໍໄດ້ຍິນຂ່າວວ່າຈະໄດ້ມີລົດນ້ອຍຫັ້ນນະພີ່ນ້ອງເອີຍ ໃຫ້ບຸນຫຼອດອີກເນາະ ກໍເປັນແຕ່ບຸນກຸສົນທີ່ວ່າທາງພີວີໄດ້ມາຊ່ວຍອີກແລ້ວພີ່ນ້ອງ ດີອົກດີໃຈເນາະ ເບິ່ງຕອນຕໍ່ໄປພຸ້ນແຫຼະພີ່ນ້ອງເອີຍ ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ພຸ້ນ ຍາຍແພດເພິ່ນກຽມມັນເຊີນຊິຂຶ້ນມາພຸ້ນນະ ພຸ້ນຂຶ້ນມາແລ້ວ ພຸ້ນຂຶ້ນມາເຮືອນເພິ່ນແລ້ວພີ່ນ້ອງເອີຍ ມັນຂຶ້ນມາແລ້ວ ມັນກິນເຮືອນຈັ່ງຊີ້ແຫຼະ ຕອນນີ້ກໍເປັນຄັນໄດແບບຊົ່ວຄາວຊື່ພີ່ນ້ອງເອີຍເນາະ ບໍ່ທັນແລ້ວເທື່ອ ຕື່ມຈັກໜ້ອຍກະ ບາງທ່ານວ່າ ໂອ້ ຄັນໄດຍັງຄືວ່ານ້ອຍ ອີ່ຫຍັງຕ່າງຫັ້ນນະ ບ່າວບຸນນຳກໍບອກແລ້ວເດ້ພີ່ນ້ອງເອີຍ ກຳລັງກໍ່ສ້າງ ບໍ່ທັນສຳເລັດເທື່ອເນາະ ຕອນນີ້ທາງນາຍຊ່າງເພິ່ນກໍກຳລັງເລີ່ມລົງມືຕອນທີສອງແລ້ວພີ່ນ້ອງເອີຍ ເພາະວ່າຕອນທີໜຶ່ງມາພັກຊ່ວງສົງການເນາະ ເພາະວ່າຢູ່ເຂດເຮົານີ້ເຂົາເຈົ້າຫຼິ້ນສົງການ 9 ວັນພີ່ນ້ອງເອີຍ ຫຼັງຈາກເສັດສົງການແລ້ວ ເພິ່ນກໍມາລຸຍຕໍ່ເນາະ ຖືວ່າທ້າຍສຸດນີ້ຂອບບຸນຂອບຄຸນເດີທາງຍາຍເນາະ ຫຼືວ່າຄຸນແມ່ ຫຼືວ່າຄຸນຍ່າ ຍ່າພັນເນາະ ຈາກຍະໂສ ທີ່ຊ່ວຍສະໜັບສະໜູນອາຫານການກິນ ສະໜັບສະໜູນໝາກໄມ້ເນາະ ໃຫ້ທາງພີ່ນ້ອງເຜົ່າຕົງເຫຼືອງເຮົາໃນຄັ້ງນີ້ດ້ວຍພີ່ນ້ອງເອີຍ ໂອ້ໂຫ ສາວລີພີ່ນ້ອງເອີຍ ເຫັນບໍ່ ກໍຖືວ່າອາການເລີ່ມດີຂຶ້ນແລ້ວເພິ່ນວ່າ ແຕ່ເຮັດວຽກບໍ່ໄດ້ເທື່ອມື້ນີ້ເນາະ ມື້ນີ້ກໍເປັນມື້ທີສາມແລ້ວພີ່ນ້ອງເອີຍ ມື້ທີສາມແລ້ວທີ່ເພິ່ນນອນພັກຜ່ອນ ຫຼັງຈາກເຫດການທີ່ຜິດຖຽງກັນເນາະ ໂອ້ ພີ່ນ້ອງ ບ່າວໄລກໍບໍ່ໜ້າເຊື່ອວ່າຈະມາເປັນຄົນແບບນີ້ ໂຫດຮ້າຍເອົາແທ້ວ່າ. ຖືວ່າຮັບບໍ່ໄດ້ແຫຼະ ສາວລີວ່າ ກໍຈຳເປັນແຫຼະ ຜູ້ກ່ຽວເຮັດເອງເດ້ ພີ່ນ້ອງເອີຍເນາະ. ຄວາມປານນີ້ກໍຖືວ່າບ່າວບຸນນຳກໍໄດ້ໂອ້ລົມມາແລ້ວ ສີ່ຄັ້ງ ຫ້າ ຫົກ ສອງຄັ້ງແລ້ວບໍ່ໄຫວເນາະ ບ່າວບຸນນຳກໍບໍ່ສາມາດແລ້ວ ບອກກໍບອກເລີຍພີ່ນ້ອງ ຜູ້ໃຫຍ່ແລ້ວເນາະ ເວົ້າຫຼາຍກໍວ່າຈຸກຈິກ ຄືກັບອັນຄອມເມັນຫຼາຍທ່ານທີ່ເພິ່ນວ່າແຫຼະ ບໍ່ແມ່ນຫຼາຍທ່ານພີ່ນ້ອງ ໜ້ອຍດຽວເນາະ ເສດຂະຫຍະພຽງໜ້ອຍດຽວ ສະເພາະຊ່ອງບ່າວບຸນນຳເທົ່ານັ້ນ ວ່າບ່າວບຸນນຳໄປຈຸກຈິກ ບໍ່ຈຸກຈິກບໍ່ໄດ້ ບໍ່ຖ່າຍທຳລົງບໍ່ໄດ້ ເພາະເຮົາແມ່ນໃຊ້ຢູທູບ ບາງຢ່າງ ເພິ່ນວ່າບາງຢ່າງຄວນເຄຍຫຼັງໄມ ອັນນີ້ແຫຼະພີ່ນ້ອງ ຖ້າເຄຍຫຼັງໄມຢູ່ບໍ່ຢູ່ແລ້ວ ບໍ່ເຫັນເຫດການ ມັນບໍ່ບັນທຶກເຫດການ ຈະເອົາຫຍັງມາຢັ້ງຢືນວ່າເຂົາເຈົ້າເປັນຄົນແບບໃດ ແລ້ວເຮົາຈະເຮັດແບບໃດ ເພາະວ່າທຸກຢ່າງບ່າວບຸນນຳຈະໃຫ້ທຸກຄົນໄດ້ເຫັນໝົດ ຖ້າວ່າມັນເຫຼືອບ່າພໍແຮງ ບາງຢ່າງບ່າວບຸນນຳກໍບໍ່ເອົາລົງແທ້ ຖ້າວ່າມັນ ກະວ່າສັງເກດເບິ່ງແລ້ວ ໂອ້ ບໍ່ໄດ້ແລ້ວ ແນວນີ້ຕ້ອງໄດ້ເອົາລົງເປັນຫຼັກຖານ ພີ່ນ້ອງເອີຍເນາະ ທຸກຢ່າງເຮົາຕ້ອງໃຫ້ມັນມີຫຼັກຖານ ເພື່ອຄວາມແນ່ນອນ ແລະກະໂປ່ງໃສທີ່ສຸດ ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ພີ່ນ້ອງເອີຍ FC ທີ່ເພິ່ນໄດ້ຄອມເມັນວ່າບ່າວບຸນນຳໄປຈຸກຈິກບ່າວໄລນະ ຢາກໃຫ້ບ່າວໄລໜີນະ ຈັ່ງໃດ ໄປໃສໝົດແລ້ວເນາະ ບໍ່ເຫັນແລ້ວເດ້ ພີ່ນ້ອງເອີຍ ຊ່ວງນີ້ເນາະ ບໍ່ລຳເຫັນແລ້ວ ບໍ່ແມ່ນໜີໄປນຳກັນພຸ້ນແລ້ວບໍ່ເນາະ ສົງໄສຢູ່ ພີ່ນ້ອງເອີຍ ໄດ້ຕາມຄວາມຫວັງພຸ້ນແລ້ວເດ້ເນາະ. ຈັ່ງຊັ້ນແຫຼະ ພີ່ນ້ອງເອີຍ ບ່າວໄລກໍບໍ່ຢາກໄປ ແຕ່ກໍຈຳເປັນ ເມື່ອຮອດຍາມມັນກໍຕ້ອງເປັນແຫຼະ ພີ່ນ້ອງເອີຍ ເພາະບ່າວບຸນນຳຂັດກະແລ້ວ ເພາະວ່າສາວລີລາວວ່າບໍ່ເອົາແລ້ວເດ້ ບໍ່ເອົາກໍຈຳເປັນເດ້ ພີ່ນ້ອງເອີຍ ຊິບັງຄັບໃຫ້ບ່າວໄລຢູ່ ແລ້ວສາວລີກັບນີ້ເປັນໄປບໍ່ໄດ້ ເພາະວ່າຢູ່ນີ້ເຮົາສ້າງໃຫ້ຜ້າທອງເຫຼືອງ ບໍ່ແມ່ນສ້າງໃຫ້ຄົນຢູ່ພາຍນອກມາອາໄສ ໂດຍທີ່ມາເພິ່ງແບບຫາຜົນປະໂຫຍດບໍ່ໄດ້ ພີ່ນ້ອງເອີຍ ເພາະເຮົາສ້າງໃຫ້ພວກເຂົາແທ້ໆ ຖ້າຢາກຢູ່ນຳເຂົາເຈົ້າ ກໍຕ້ອງແມ່ນສ້າງໃຫ້ເປັນຄອບຄົວໜຶ່ງຄອບຄົວດຽວ ອັນນີ້ຈະມາແລ້ວຈະມາທຳລາຍ ເພື່ອຫວັງວ່າຈະເອົາທຸກສິ່ງທຸກຢ່າງທີ່ພາກລັດຂັ້ນເທິງຊ່ວຍ ແລະໃຫ້ເຂົາເຈົ້າໜີນີ້ເປັນໄປບໍ່ໄດ້ ພີ່ນ້ອງເອີຍເນາະ ເພາະເຮົາສ້າງໃຫ້ພວກເຂົາ ຖ້າມາພັດທະນາມາຊ່ວຍເຂົາ ກໍຖືວ່າເປັນຂອງຄົນຄົນນັ້ນລະ ຖ້າບໍ່ພັດທະນາແລ້ວກໍແມ່ນເວົ້າເລື່ອງກົດໝາຍຫັ້ນແຫຼະ ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.